ວັນທີ 21 ມັງກອນ 2026 ກົມສື່ສານກະຊວງປ້ອງກັນຄວາມສະຫງົບໄດ້ຈັດພິທີປະດັບຊັ້ນໃຫ້ນາຍຕຳຫຼວດທີ່ສຳເລັດການສຶກສາລະດັບປະລິນຍາຕີ ຈາກສະຖາບັນຕ່າງໆ ທັງພາຍໃນ ແລະ ຕ່າງປະເທດ ປະຈຳປີ 2025 ໂດຍການເປັນກຽດເຂົ້າຮ່ວມຂອງສະຫາຍພົນຈັດຕະວາ ແສງປະເສີດ ສຸທຳມະວົງ ຫົວໜ້າກົມສື່ສານ, ມີບັນດາຄະນະພັກ, ຄະນະກົມ, ຫົວໜ້າພະແນກ, ຮອງພະແນກ ພ້ອມດ້ວຍນາຍຕຳຫຼວດທີ່ໄດ້ຮັບການເລື່ອນຊັ້ນເຂົ້າຮ່ວມ. ສະຫາຍພັນໂທ ມາລາສິດ ພິມມະວົງ ຫົວໜ້າພະແນກການເມືອງ ໄດ້ຂຶ້ນຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ສະບັບເລກທີ 100/ກມ ປກສ ວ່າດ້ວຍການປະດັບຊັ້ນໃຫ້ນາຍຕຳຫຼວດທີ່ສຳເລັດການສຶກສາລະດັບປະລິນຍາຕີ ຈາກສະຖາບັນຕ່າງໆ ທັງພາຍໃນ ແລະ ຕ່າງປະເທດ ປະຈຳປີ 2025. ໃນນີ້ໄດ້ປະດັບຊັ້ນຮ້ອຍໂທຈຳນວນ 15 ສະຫາຍ, ຍິງສີ່ສະຫາຍ. ໃຫ້ກຽດຂຶ້ນປະດັບຊັ້ນໂດຍສະຫາຍພົນຈັດຕະວາ ແສງປະເສີດ ສຸທຳມະວົງ ຫົວໜ້າກົມສື່ສານກະຊວງປ້ອງກັນຄວາມສະຫງົບ. ແລະ ໃນໂອກາດນີ້ ສະຫາຍພົນຈັດຕະວາ ແສງປະເສີດ ສຸທຳມະວົງ ໄດ້ໃຫ້ກຽດໂອ້ລົມ. ກ່ອນອື່ນ ສະຫາຍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ນາຍຕຳຫຼວດທີ່ໄດ້ຮັບການປະດັບຊັ້ນໃໝ່. ຈາກນັ້ນ ທ່ານໄດ້ເນັ້ນໜັກໃຫ້ເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນ, ສຸມທຸກກຳລັງເຫື່ອແຮງ ແລະ ສະຕິປັນຍາຂອງຕົນ ປະກອບສ່ວນເຂົ້າໃນວຽກງານວິຊາສະເພາະທີ່ການຈັດຕັ້ງໄດ້ມອບໝາຍໃຫ້. ເອົາໃຈໃສ່ຊອກຮູ້ຮ່ຳຮຽນ ເພື່ອເຮັດໃຫ້ຕົນເອງມີຄວາມຮູ້ຄວາມສາມາດ ປະກອບສ່ວນເຂົ້າໃນວຽກງານປ້ອງກັນຄວາມສະຫງົບໃຫ້ເຕີບໃຫຍ່ເຂັ້ມແຂງ, ພ້ອມທັງຍົກສູງ ເພີ່ມທະວີ ເອົາໃຈໃສ່ປະຕິບັດໜ້າທີ່ການເມືອງຂອງຕົນດ້ວຍຄວາມຮັບຜິດຊອບສູງ ແລະ ເຮັດຢ່າງມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້.